ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍມີຂໍ້ມູນຂ່າວສານເຫດການທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມຂ່າວ. ປະທານປະເທດພ້ອມດ້ວຍພັນລະຍາ ແລະ ຄະນະ ເດີນທາງເຖິງນະຄອນຫຼວງເຊອຸນ ສາທາລະນະລັດເກົາຫຼີ. ໃນຕອນບ່າຍຂອງວັນທີ 14 ທັນວາ 2025 ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງເຖິງສະໜາມບິນເຊອຸນແອເບສ ນະຄອນຫຼວງເຊອຸນ ສາທາລະນະລັດເກົາຫຼີ ເພື່ອດຳເນີນການຢ້ຽມຢາມຢ່າງເປັນທາງການຢູ່ສາທາລະນະລັດເກົາຫຼີ ໃນລະຫວ່າງວັນທີ 14 ຫາ 15 ທັນວາ 2025. ພິທີຕ້ອນຮັບທີ່ສະໜາມບິນໄດ້ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ, ເຊິ່ງອອກຕ້ອນຮັບທີ່ສະໜາມບິນນຳໂດຍທ່ານ ໂຊຮາຍອງຊານ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດເກົາຫຼີ ແລະ ທ່ານ ສົງການ ຫຼວງມຸນທອນ ເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ປະຈຳສາທາລະນະລັດເກົາຫຼີ ພ້ອມດ້ວຍພະນັກງານທີ່ກ່ຽວຂ້ອງຂອງທັງສອງຝ່າຍ. ການຢ້ຽມຢາມຄັ້ງນີ້ແມ່ນຕອບສະໜອງຕາມການເຊື້ອເຊີນຂອງພະນະທ່ານ ລີ ເຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ເພື່ອສືບຕໍ່ເສີມຂະຫຍາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດໃຫ້ນັບມື້ແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ທັງເປັນການສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີຄົບຮອບ 30 ປີ ທີ 25 ຕຸລາ ປີ 1995 ຫາ 25 ຕຸລາ 2025. ມາຕໍ່ກັນທີ່ກະຊວງປ້ອງກັນຄວາມສະຫງົບສາທາລະນະລັດສັງຄົມນິຍົມຫວຽດນາມ ຈັດກອງປະຊຸມທົ່ວປະເທດຄັ້ງທີ 81. ຕອນເຊົ້າວັນທີ 15 ທັນວາ ຢູ່ຮ່າໂນ້ຍ, ທ່ານ ຟາມ ມິນຈິງ ນາຍົກລັດຖະມົນຕີຫວຽດນາມ ໄດ້ເຂົ້າຮ່ວມກອງປະຊຸມຕຳຫຼວດທົ່ວປະເທດຄັ້ງທີ 81 ຕີລາຄາວຽກງານປີ 2025 ແລະ ທິດທາງໜ້າທີ່ປົກປັກຮັກສາຄວາມສະຫງົບໃນຕໍ່ໜ້າ. ກອງປະຊຸມໄດ້ສະຫຼຸບວຽກງານປ້ອງກັນຕ້ານການສໍ້ລາດບັງຫຼວງ, ຄວາມຟຸມເຟືອຍ, ປາກົດການຫຍໍ້ທໍ້, ເຊື່ອມຊຶມຜັນຂະຫຍາຍສອງຂໍ້ກຳນົດໃໝ່ຂອງກົມການເມືອງກ່ຽວກັບວຽກງານສືບຂ່າວ ແລະ ສະຫຼຸບຂະບວນການແຂ່ງຂັນເພື່ອຄວາມໝັ້ນຄົງແຫ່ງຊາດ ປີ 2025 ປຸກລະດົມຂະບວນການແຂ່ງຂັນເພື່ອຄວາມໝັ້ນຄົງແຫ່ງຊາດປີ 2026 ໃນກຳລັງຕຳຫຼວດປະຊາຊົນ. ທ່ານ ຟາມ ມິນຈິງ ນາຍົກລັດຖະມົນຕີຫວຽດນາມ ຢັ້ງຢືນວ່າ ໃນພາລະກິດປົກປັກຮັກສາຄວາມໝັ້ນຄົງແຫ່ງຊາດ, ຮັບປະກັນຄວາມເປັນລະບຽບຮຽບຮ້ອຍ, ຄວາມປອດໄພໃນສັງຄົມ, ພະນັກງານນັກຮົບຕຳຫຼວດມີຄວາມກ້າຫານຕໍ່ສູ້, ຍອມເສຍສະຫຼະເພື່ອຄວາມສະຫງົບ, ຄວາມຜາສຸກຂອງປະຊາຊົນ. ໃນໄລຍະຈະມາເຖິງ, ທ່ານນາຍົກລັດຖະມົນຕີສະເໜີໃຫ້ກະຊວງປ້ອງກັນຄວາມສະຫງົບສຸມໃສ່ປົກປັກຮັກສາຄວາມສະຫງົບປອດໄພໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 14 ຂອງພັກ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 15, ເລືອກຕັ້ງສະມາຊິກສະພາປະຊາຊົນອາຍຸການ 2026 ຫາ 2031 ຢ່າງເດັດຂາດ. ພ້ອມດຽວກັນນັ້ນ, ປະຕິບັດວຽກງານປົກປັກຮັກສາຄວາມໝັ້ນຄົງດ້ານການເມືອງພາຍໃນ, ປົກປັກຮັກສາແນວທາງ, ບຸກຄະລາກອນ ແລະ ຄວາມສະຫງົບປອດໄພໃຫ້ເປັນຢ່າງດີ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ, ສຳລັບມື້ນີ້ ສະບາຍດີ.